ສ້າງຂະບວນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຊຶ່ງບັນຈົບຄົບຮອບ 44 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ຮັກແພງ, ຂໍຕ້ອນຮັບທ່ານເຂົ້າສູ່ SVM Screen. ສຳລັບວິດີໂອນີ້ ທາງທີມງານ SVM Screen ຈະນຳພາທ່ານຜູ້ຊົມມາຕິດຕາມຮັບຊົມເທັກນິກການສະກຣີນເສື້ອດ້ວຍລະບົບ Sublimation ໂດຍການນຳໃຊ້ໝຶກ Sublimation ແລະ ເຈ້ຍ Sublimation ຂອງ SVM. ເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ, ເຈ້ຍຊັບຂອງ SVM ມີຄວາມໜາກວ່າເຈ້ຍຊັບທົ່ວໄປຢູ່ສອງເທົ່າ, ຊຶ່ງຈະເຮັດໃຫ້ງານພິມ ພິມອອກມາແລ້ວ ສີຈະສວຍສົດງົດງາມຢ່າງທີ່ໜ້າປະທັບໃຈເລີຍ. ນອກຈາກຈະມີສີສົດສວຍງາມແລ້ວ, ຍັງເປັນມິດຕໍ່ສະພາບແວດລ້ອມ, ຊ່ວຍຮັກສາຫົວພິມໃຫ້ສາມາດໃຊ້ງານໄດ້ຢ່າງຍາວນານ. ນ້ຳໝຶກຂອງ SVM ເປັນລຸ້ນທີ່ດີທີ່ສຸດ, ຊ່ວຍຮັກສາຄຸນນະພາບຂອງຫົວພິມ, ເຮັດໃຫ້ຫົວພິມພິມອອກມາແລ້ວສີສົດສວຍງາມ ແລະກໍບໍ່ຕັນໄວຄືກັບໝຶກທົ່ວໆໄປເນາະທ່ານຜູ້ຊົມເນາະ. ເອົາເປັນວ່າໃຫ້ທ່ານຜູ້ຊົມຕິດຕາມໄປພ້ອມໆກັນ. ແລະທີ່ເຫັນກຳລັງອອກມານີ້ ທ່ານຜູ້ຊົມຄິດວ່າແມ່ນງານນີ້ເຮົາຈະພິມຫຍັງ? ໃຫ້ທ່ານຜູ້ຊົມຕາມໄປນຳກັນເລີຍ. ທີ່ກຳລັງອອກມານີ້ ບາງທ່ານກໍຊິຄິດອອກແລ້ວເນາະ, ແຕ່ບາງທ່ານກໍຍັງອາດຈະງົງໆກັນຢູ່. ອັນນີ້ແມ່ນເຮົາປິ່ນດ້ວຍເຈ້ຍ Sublimation ແລະ ໝຶກ Sublimation ຂອງ SVM ເຮົາ. ສີທີ່ອອກມາ ທ່ານຜູ້ຊົມສັງເກດເບິ່ງເລີຍ, ຄ່ອນຂ້າງແຈ່ມເລີຍ. ຫຼາຍໆຄົນອາດຈະນຶກເຖິງຄຳວ່າລາຄາຖືກໄວ້ກ່ອນຢ່າງແນ່ນອນ, ແຕ່ວ່າທ່ານຜູ້ຊົມລອງມາຄຳນວນເບິ່ງຄັກໆ ຢູ່ໃນເຄື່ອງຄຸນນະພາບດີ ແລະ ລາຄາທີ່ເໝາະສົມ, ກໍຖືວ່າຄຸ້ມສຸດຄຸ້ມແລ້ວທ່ານຜູ້ຊົມ. ເວລາທີ່ວ່າເຮົາໄປພິມເສື້ອ, ໄປບໍລິການພິມໃຫ້ກັບລູກຄ້າ, ບໍ່ວ່າຊິເປັນພິມແຜ່ນຫີນຕິດທາດກະດູກ, ອັນທີ່ເຄື່ອງສາມາດເຮັດໄດ້ທີ່ເດັ່ນໆ, ໂຕນີ້ກໍສາມາດສ້າງລາຍຮັບໃຫ້ກັບທ່ານຜູ້ຊົມໄດ້ຢ່າງເຕັມທີ່. ບໍ່ວ່າຊິເປັນງານພິມເສື້ອ, ໝວກ, ຈອກຈານ, ສາມາດພິມໄດ້ຢ່າງສະບາຍເລີຍ. ກາທີ່ກຳລັງອອກມານີ້ເປັນກາທຸງຊາດລາວ ທີ່ທີມງານຂອງ SVM ເຮົາອອກແບບມາຢ່າງສວຍງາມເລີຍແຫຼະທ່ານຜູ້ຊົມ. ແລະທີ່ທ່ານເຫັນຢູ່ປັດຈຸບັນນີ້ ໜັງສືຈະເປັນໜັງສືລວດລາຍເນາະ. ຫຼາຍໆທ່ານອາດຈະຄົງຄິດວ່າງານເຮັດອອກມາແບບນີ້, ໜັງສືແບບນີ້ ອາດຈະງົງໆຢູ່ວ່າເຮັດໄດ້ຈັ່ງໃດ. ອັນນີ້ທາງທີມງານ SVM ເຮົາມີຟ້ອນໃຫ້. ຟ້ອນຂອງເຮົາທີ່ແຖມໃຫ້ກັບທ່ານຜູ້ຊົມ ບໍ່ໄດ້ແມ່ນຟ້ອນທົ່ວໄປແບບບ່ອນອື່ນໆ ຫຼືວ່າແຫຼ່ງທົ່ວໆໄປທີ່ມີການແຈກການແຖມ. ຂອງເຮົາກໍຄືຄັດສັນມາໂດຍສະເພາະເລີຍ, ເປັນຟ້ອນທີ່ລວດລາຍ ແລະ ຕ້ອງໃຊ້ງານໄດ້ແທ້ຢ່າງແນ່ນອນ. ໂຕນີ້ເປັນໜັງສືປີ້ນດ້ານເດີທ່ານຜູ້ຊົມ. ສຳລັບທ່ານໃດທີ່ຍັງບໍ່ມີຄວາມເຂົ້າໃຈວ່າປີ້ນດ້ານເຮັດຈັ່ງໃດ, ອັນນີ້ເປັນເທັກນິກງ່າຍໆເນາະ, ທີມງານ SVM ເຮົາເທຣນນິງໃຫ້, ສອນໃຫ້, ມີຄູ່ມືເປັນພາສາລາວໃຫ້. ເອົາເປັນວ່າເຮົາຈະບໍ່ອະທິບາຍຫຍັງຫຼາຍເນາະ, ຕອນນີ້ງານຂອງເຮົາອອກມາສຳເລັດເປັນທີ່ຮຽບຮ້ອຍແລ້ວ, ດຽວຈະຈັບໃຫ້ກັບທ່ານຜູ້ຊົມໄດ້ເບິ່ງກັນ. ເນາະ, ງານອອກມາກະປະມານນີ້, ສວຍງາມບໍ່ທ່ານຜູ້ຊົມ? ແຕ່ອາດຈະງົງໆກັນຢູ່. ດຽວເອົາເປັນວ່າເຮົາຈະນຳພາທ່ານຜູ້ຊົມເຂົ້າໄປຫາໜ້າຣີດສະກຣີນ ເພື່ອເຮົາຈະໃຫ້ທ່ານຜູ້ຊົມເຫັນເທັກນິກການສະກຣີນລົງໃສ່ເສື້ອວ່າອອກມາຈະສວຍສົດງົດງາມຂະໜາດໃດ, ຈະສົມກັບທີ່ເຮົາເວົ້າຕອນທຳອິດຫຼືບໍ່, ສັນອອກມາຈະສວຍງາມແທ້ຫຼືບໍ່. ໄປຕິດຕາມຮັບຊົມພ້ອມໆກັນເລີຍທ່ານຜູ້ຊົມ. ກັບເຂົ້າມາອີກມຸມໜຶ່ງຂອງເຄື່ອງຣີດສະກຣີນ SVM ທີ່ເປັນລະບົບອົງສາເຊ ເປັນລຸ້ນສາມປຸ່ມກົດ ຊຶ່ງມີຄວາມທົນທານສູງ ແລະ ທີ່ສຳຄັນແມ່ນປະຢັດໄຟ, ໃຊ້ງານງ່າຍ, ກະທັດຮັດ, ມີນ້ຳໜັກເບົາ. ຖານຮອງຣີດສາມາດເລື່ອນອອກມາດ້ານໜ້າໄດ້ເນາະ, ຈັກໜ່ອຍເຮົາຈະໃຫ້ທີມງານຂອງເຮົາສາທິດໃຫ້ເບິ່ງ ແລະ ທີ່ສຳຄັນເຮັດໃຫ້ງານພິມທຸກໆງານມີຄວາມສວຍງາມ. ແນ່ນອນ ຄຳວ່າຄວາມສວຍງາມ, ຄວາມທົນທານ, ປະຢັດໄຟ, ຈົນເຖິງຄຳວ່າກຳໄລ ເປັນສິ່ງທີ່ຫຼາຍໆທ່ານປາດຖະໜາຢູ່ແລ້ວ. ທັງໝົດນີ້ແມ່ນທີມງານ SVM ເຮົາໄດ້ຈັດສັນໄວ້ໃຫ້ກັບທ່ານຜູ້ຊົມເປັນທີ່ຮຽບຮ້ອຍກັນແລ້ວ. ເອົາເປັນວ່າທີມງານເຮົາເຂົ້າໄປສາທິດໃຫ້ກັບທ່ານຜູ້ຊົມເບິ່ງໄດ້ເລີຍ. ເລື່ອນຖານຮອງຣີດອອກມາ. ສະບາຍເລີຍທ່ານຜູ້ຊົມ. ສະວິງອອກໄປ. ສະວິງອອກໄປ ແລະ ເລື່ອນຖານຮອງຣີດອອກມາ ຈະເຮັດໃຫ້ເຮົາມີຄວາມປອດໄພຫຼາຍຂຶ້ນ, ຫ່າງຈາກຄວາມຮ້ອນ. ຈັດເສື້ອເຂົ້າໄປໄດ້ເລີຍທີມງານເຮົາ. ກາທີ່ເຮົາຈະຣີດສະກຣີນມາໃຫ້ກັບທ່ານຜູ້ຊົມໄດ້ເຫັນກ່ອນ. ທ່ານຜູ້ຊົມສັງເກດເບິ່ງເລີຍ ມີຄວາມສວຍງາມເນາະ. ອັນນີ້ເປັນກາທຸງຊາດລາວ, ທີມງານເຮົາວາງລົງໄປໃສ່ເສື້ອໄດ້ເລີຍ. ລຸ້ນນຳກັນເນາະ, ງານທີ່ອອກມາຈະສວຍສົດຂະໜາດໃດ. ສັງເກດເບິ່ງເດີທ່ານຜູ້ຊົມ. ທ່ານຜູ້ຊົມ, ທີມງານເອົາເຈ້ຍມາໃຫ້ກັບທ່ານຜູ້ຊົມໄດ້ເບິ່ງກ່ອນ. ນີ້ສີຈະຈືດລະທ່ານຜູ້ຊົມ, ເຫຼືອພຽງແຕ່ 5% ເທົ່ານັ້ນ. ເອົາ ອົາເຈ້ຍເຮົາອອກໄປໄດ້ເລີຍ. ດຽວເຮົາຈະຫຍັບກ້ອງເຂົ້າໄປໃກ້ໆເນາະ ເພື່ອໃຫ້ທ່ານຜູ້ຊົມໄດ້ເຫັນແບບຊັດເຈນນຳກັນ. ທີ່ອອກມານີ້ກໍຄືນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ ສວຍງາມຫຼາຍທ່ານຜູ້ຊົມ. ສີສັນອອກມາສົດຫຼາຍ ໃຫ້ທ່ານຜູ້ຊົມສັງເກດເບິ່ງຕົວຈິງໄດ້ເລີຍ. ລາຍອອກມາກໍຖືວ່າສວຍງາມ ລາຍງາມໆແບບນີ້ ເຊິ່ງເຮົາຈະເອົາມາແຈກຟຣີໃນຊ່ວງທີ່ເຮົາຈັດໂປຣໂມຊັນ ກໍຄືຊ່ວງນີ້ນີ້ແຫຼະທ່ານຜູ້ຊົມ. ທ່ານໃດທີ່ວ່າເບິ່ງແລ້ວຢາກນຳໄປເຮັດເປັນທຸລະກິດເສີມ ບາງທ່ານນີ້ມີວຽກປະຈຳຢູ່ແລ້ວ ຕອນແລງມາມີເວລາວ່າງ ອາດຈະໃຊ້ເວລາວ່າງກັບຄອບຄົວ ອາດຈະໃຊ້ເວລາວ່າງມາເຮັດກັບງານທຸລະກິດ ເປັນການສ້າງລາຍຮັບເຂົ້າພາຍໃນຄອບຄົວ. ສຳລັບທ່ານທີ່ຮຽນຈົບໃໝ່ກໍຈະເປັນການດີ ທີ່ວ່າລໍຖ້າເຂົ້າວຽກງານຕ່າງໆ ກໍຄືປັດຈຸບັນນີ້ຄືດັ່ງທີ່ເຮົາໄດ້ຮູ້ກັນແລ້ວ. ສະນັ້ນແລ້ວ ຜູ້ໃດທີ່ວ່າວ່າງງານ ຜູ້ໃດທີ່ວ່າບໍ່ມີວຽກເຮັດງານທຳ ກໍມາເບິ່ງໃນທຸລະກິດດ້ານນີ້ກໍຈະເປັນການດີ ເປັນເຈົ້າຂອງທຸລະກິດໃນມື້ນີ້ ເພື່ອອະນາຄົດທີ່ດີໃນມື້ໜ້າ. ພິເສດທ່ານຜູ້ຊົມ ສຳລັບຊ່ວງໂປຣໂມຊັນນີ້ ທາງ SVM ເຮົາເພີ່ມຈຳນວນຂອງແຖມເຂົ້າໄປຢ່າງຫຼວງຫຼາຍ ບໍ່ວ່າຊິເປັນການແຖມຟອນທີ່ອັບເດດໃໝ່ເນາະ. ສັງເກດເບິ່ງຟອນນີ້ເລີຍທ່ານຜູ້ຊົມ ຫຼາຍໆທ່ານກໍອາດຈະຍັງບໍ່ທັນໄດ້ເຄີຍເຫັນຟອນທີ່ມີລວດລາຍແບບນີ້ ຖືວ່າສວຍງາມຫຼາຍ. ຫຼາຍທ່ານກໍຄືຈະໃຊ້ເປັນຟອນທີ່ພິມເອກະສານທົ່ວໄປທີ່ເຄີຍຮູ້ເນາະ ແຕ່ວ່າອັນນີ້ແມ່ນທາງທີມງານຂອງເຮົາມີຟອນພິເສດທີ່ວ່າມີຄວາມສວຍງາມແບບນີ້ມາແຖມໃຫ້ສະເພາະຊ່ວງໂປຣໂມຊັນນີ້ເທົ່ານັ້ນ. ນອກຈາກຟອນນີ້ແລ້ວ ຍັງມີຟອນທີ່ເປັນໂຕເລກທີ່ເຮົາອັບເດດໃໝ່ລ່າສຸດເລີຍແຫຼະທ່ານຜູ້ຊົມ ເອົາມາແຖມກັນໃຫ້ຟຣີໆໃນຊ່ວງໂປຣໂມຊັນນີ້ເລີຍ. ແລະກໍຈະມີລາຍພິມເສື້ອທີ່ອັບເດດໃໝ່ລ່າສຸດ. ນອກຈາກນັ້ນຍັງມີຄອร์ສພິເສດ ກໍຄືຄອร์ສໂລໂກ້ພຣີມຽມຕິດທົນຈົນເສື້ອໂດກ ໂຕນີ້ເຮົາກໍເອົາມາສອນໃຫ້ຟຣີໆ ສະເພາະໃນຊ່ວງໂປຣໂມຊັນນີ້. ຝາກກັນໄວ້ສຳລັບທ່ານໃດທີ່ວ່າມີຄວາມສົນໃຈ ຢາກເອົາໄປເປັນທຸລະກິດຂອງລູກຫຼານ ຫຼືວ່າເອົາໄປເປັນທຸລະກິດສ່ວນຕົວຂອງໂຕເອງ ກໍສາມາດຕິດຕໍ່ເຂົ້າມາຫາທີມງານ SVM ເຮົາໄດ້. ສຳລັບທ່ານທີ່ຢາກລິເລີ່ມທຸລະກິດໃໝ່ ມີຄວາມກັງວົນ ຢ້ານເຮັດບໍ່ເປັນ ວ່າໝົດຄວາມກັງວົນໄປໄດ້ເລີຍ. ທີມງານເຮົາເທຣນນິງໃຫ້ແບບຟຣີໆກັນເລີຍ. ຮຽນແລ້ວຍັງເຮັດບໍ່ເປັນ ກໍສາມາດກັບເຂົ້າມາຮຽນຄືນໄດ້ໃໝ່ອີກ. ແລະນອກຈາກນັ້ນ ໃນໄລຍະທຸກໆ 3 ເດືອນ ຫຼື 4 ເດືອນ ຈະມີການອັບເດດລາຍພິມເສື້ອແບບໃໝ່ໆ ເຮົາຈະແຈກຟຣີໃຫ້ກັບທ່ານຜູ້ຊົມທີ່ເຂົ້າມາເປັນສະມາຊິກຂອງ SVM ເພາະວ່າ SVM ເຮົາຢາກເຫັນສະມາຊິກຄວາມກ້າວໜ້າ ແລະເປັນອັນດັບໜຶ່ງໃນທາງດ້ານງານສະກຣີນ. ສະນັ້ນແລ້ວທ່ານຜູ້ຊົມໝົດຄວາມກັງວົນໄປໄດ້ເລີຍ. SVM ຈະເຮັດໃຫ້ທ່ານບໍ່ຜິດຫວັງຢ່າງແນ່ນອນ. ຝາກກັນໄວ້ກັບທ່ານຜູ້ຊົມທີ່ມີຄວາມສົນໃຈຢາກລິເລີ່ມທຸລະກິດງານສະກຣີນເສື້ອ ສາມາດຕິດຕໍ່ຫາທີມງານ SVM ເຮົາໄດ້. ພິເສດສະເພາະຊ່ວງໂປຣໂມຊັນນີ້ ເຮົາມີລາຍພິມເສື້ອແຖມໃຫ້ຈຳນວນຫຼວງຫຼາຍເລີຍແຫຼະທ່ານຜູ້ຊົມ. ດັ່ງທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ກໍເປັນລາຍພິມເສື້ອຕົວຢ່າງໜຶ່ງລາຍທີ່ເຮົາຈັບຂຶ້ນມາ. ລາຍນີ້ເຮົາກໍມີແຖມໃຫ້ຄືກັນທ່ານຜູ້ຊົມ, ລວມໄປເຖິງຟອນທີ່ມີລວດລາຍທີ່ວ່າເຮົາໃຊ້ໃນງານສະກຣີນເສື້ອ ງານອອກແບບຕ່າງໆ ເຮົາມີແຖມໃຫ້ຈຳນວນຫຼວງຫຼາຍເລີຍແຫຼະ. ມີຟອນທີ່ອັບເດດໃໝ່ລ່າສຸດ ບໍ່ວ່າຊິເປັນຟອນໜັງສືພາສາລາວ, ພາສາອັງກິດ ແລ້ວກໍເປັນຟອນໂຕເລກ ເຮົາເອົາມາແຖມກັນໄປຟຣີໆ ຢູ່ໃນຊ່ວງໂປຣໂມຊັນນີ້. ທ່ານໃດທີ່ວ່າມີຄວາມສົນໃຈກໍຕິດຕໍ່ເຂົ້າຫາທີມງານເຮົາໄດ້ເລີຍທີ່ເບີໂທ 02055733168. ຂໍຂອບໃຈກັບທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ ແລະທີ່ສຳຄັນກໍຄືຂໍຂອບໃຈກັບຜູ້ທີ່ໃຫ້ການສະໜັບສະໜູນຫຼັກ ນັ້ນກໍຄື SVM ພິມເສື້ອ ຫຼືວ່າ SVM Screen ນັ້ນເອງ. SVM ຄົບເຄື່ອງເລື່ອງງານພິມ.